Hello everyone ສະບາຍດີທຸກຄົນເນາະ. ມື້ນີ້ມາຮຽນພາສາອັງກິດໜ້ອຍໜຶ່ງເດີ້. ມາຮຽນ verb ພາສາລາວ ພາສາໄທ ຄຳກິລິຍາ ຄຳກຳມະເນາະ. Verb ກໍສຳຄັນສຳລັບເວົ້າພາສາອັງກິດ ເວົ້າພາສາໃດກໍໄດ້ verb ກໍສຳຄັນເນາະ. ອັນນະ ມື້ນີ້ຊິຮຽນຫ້າຄຳໃໝ່ເນາະ ທີ່ຄົນລາວມັກໃຊ້. ຄັນບໍ່ມີ verb ຫ້າໂຕ ສັບໂຕນີ້ ຊິເວົ້າຈັ່ງໃດເນາະ ຫັ້ນນະ. ໜຶ່ງ ກິນ. ຄົນລາວມັກກິນຕະຫຼອດ. ກິນເຂົ້າ ກິນຕຳ ກິນເບຍ ກິນເຫຼົ້າ ກິນຫົວກໍໄດ້ເນາະ ຫັ້ນນະ. ພາສາອັງກິດ eat ເວົ້າຕາມຂ້ອຍດູ eat eat eat. ທີສອງ ດື່ມ. ໂອ້ ຄົນລາວບໍ່ມັກໃຊ້ດື່ມເນາະ ເຂົາບໍ່ມັກເວົ້າ. ແຕ່ວ່າພາສາອັງກິດເຮົາກໍຕ້ອງໄດ້ເວົ້າ ດື່ມ. ພາສາອັງກິດ drink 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 ເນາະ. ເວົ້າຕາມຂ້ອຍດູ drink. ສາມ ນອນ. ຄັນບໍ່ນອນຊິມີຊີວິດຈັ່ງໃດເນາະ ຫັ້ນນະ. ມື້ຄືນນີ້ກໍນອນຫຼັບເສີຍເນາະ. ພາສາອັງກິດ sleep ເວົ້າຕາມຂ້ອຍດູ sleep sleep sleep. ສີ່ ມານີ້ ມານີ້ ມາກິນເຂົ້າເດີ້ ມາກິນຕຳເດີ້ ມາກິນເບຍເດີ້ເນາະ. ພາສາອັງກິດ come ເວົ້າຕາມຂ້ອຍດູ come come come. ແລະກະສຸດທ້າຍທີຫ້າ ໄປ. ຄັນບໍ່ມີຄຳສັບໄປ ໂອ້ ຊິເຮັດຈັ່ງໃດເນາະ ຫັ້ນນະ. ໄປ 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 ກໍໄປເນາະ. ພາສາອັງກິດ go go ເວົ້າຕາມຂ້ອຍດູ go go go. ໂອເຄ ພໍແລ້ວສຳລັບມື້ນີ້ເນາະ. ມື້ໜ້າຮຽນຕໍ່ເນາະ. ຢ່າລືມກົດໄລກົດແຊ ຄັນຍັງຮຽນຕໍ່ກໍກົດໄລກົດແຊເດີ້. ໂອເຄ ບາຍບາຍ ສະບາຍດີ.